ເພາະວ່າມັນຊິຮອດເຂົ້າພັນສາແຫຼະ ຖ້າຄຳຫຼ້າບໍ່ຕັ້ງເສົາ ເອົາມື້ເອົາຍາມນີ້ 3 ເດືອນເດ້ພີ່ນ້ອງເອີຍ ອີກ 3 ເດືອນເດ້ ຖ້າຄຳຫຼ້າບໍ່ຕັ້ງເລີຍນະ. ຍັງຄາ ໄດ້ຍິນເຂົາເວົ້າຢູ່ ເຂົາອີ່ພໍ່ເວົ້າ ຍັງແຕ່ຄາທາງອ້າຍແລ້ວ ຍັງໄປຖາມແຕ່ເຈົ້າ. ແນວໃດ? ລາວຢາກຕັ້ງໄວ້ກ່ອນບໍ່? ລາວຢາກເວົ້າ ຢາກຕັ້ງໄວ້ກ່ອນໄດ້ບໍ່? ສ້າງຫັ້ນນະ. ໄປຕິ ຍ່າງພາເລາະໄປເບິ່ງນີ້ຕິ ໄປ ໄປ ໄປ. ໂອ້ ໂອ້ ປູກມື້ດຽວຕິດໂລດ ກໍກ້ວຍອັນນີ້ເນາະ. ໂອ້ ລາວຫຼົບຄັກແນ່ເນາະ ອັນຂ້າງຫ້ອງນ້ຳນີ້ເນາະ ເພິ່ນອັນຕອກຫຼົບຄັກແນ່ອັນນີ້. ຕອກຫຼົບຄັກແນ່ ໃສ່ໄມ້ອັນແປ້ນລົມ ມັນກໍເອົາໄມ້ 48 ເລີຍ. ບໍ່ນີ້ ອ້າວ ໄປນີ້ ທັກທາຍສະບາຍດີພີ່ນ້ອງ ສະບາຍດີທຸກຄົນ. ເຂົ້າງ່າຍບໍ່? ມາຊື້ພິກ. ສະບາຍດີຄຳຫຼ້າ. ສະບາຍດີ. ໄປຫຍັງເດນີ້? ຊື້ພິກ. ຮະ? ຊື້ເຜັດ. ຊື້ເຜັດ ຮຸບໃສ່ຕາບ່າວວຽງບໍ່? ໂດຍ. ເລີຍ ເວົ້າເປັນຕາບໍ່ຢາກເຂົ້າໄປຊະເນາະ. ສະບາຍດີບ່າວວຽງ. ໂດຍ. ດຽວອັນ ຊິໄປໃສຕໍ່ບໍ່ນີ້? ກັບ ກັບເຂົ້າແລ້ວ. ຄິດວ່າມາພາລູກມາຕັດຜົມຊະດອກ. ມາຊື້ເຜັດ. ມາຊື້ໝາກເຜັດ. ໂດຍ. ໝາກເຜັດເບິດເນາະ. ໂດຍ. ເຂົ້າພຸ້ນແລ້ວວະ? ເຂົ້າພຸ້ນແລ້ວ. ບໍ່ແລ້ວ ຊິພາບ່າວວຽງໄປຫາຜູ້ສຽດຜູ້ສາວແຖວເທິງພຸ້ນ. ເຂົາບໍ່ເຂົ້າແລ້ວ ບໍ່ໄດ້ ບໍ່ໄດ້ຊອຍຈຸ. ຮະ? ຊອຍຈຸມາໃສ? ຊອຍຈຸວ່າບໍ່ນີ້ໃຜຊິຊື້? ໃຜຊື້? ບ່າວແສນ. ໂອ້ ລາວເວົ້າໄວ້ແລ້ວບໍ່? ໂດຍ. ຄັກແນ່ບໍ່? ຄັກແນ່ ງົບ 1000 ລາວວ່າ. ໂອ້ເລີຍ. ຜູ້ໃຫຍ່ເພິ່ນຝາກມາໃຫ້. ໂອ້ຍ ຂ້ອຍກໍມີບຸນປາກເດ້ຊະມື້ນີ້ເນາະ. ເມື່ອວານນີ້ກິນຫຍັງຊະວານນີ້? ກິນອັນນັ້ນ ກ້ອຍໝູ. ກ້ອຍໝູ. ໂດຍ. ເຈົ້າຂ້ອຍມາບໍ່ທັນເລີຍແຫຼະມື້ວານ. ຫາເຫັນຂ້ອຍບໍ່ມາກໍບໍ່ມາເຈົ້າກັນເນາະ. ບໍ່ມາແລ້ວ. ມື້ວານນີ້ຂ້ອຍໄປອັນນັ້ນເດີພີ່ນ້ອງ ຂ້ອຍໄປມຸກດາຫານ ວານນີ້ຂ້ອຍໄປວຽກ ກໍເລີຍຂ້ອຍບໍ່ໄດ້ມາ. ຄິດຮອດອ້າຍຢູ່ບໍ່ວານນີ້? ຄິດຮອດຢູ່ບໍ່? ອ້າວ ເປັນຫຍັງຄືມາເຮັດ ຄືເຮັດ ບໍ່ມີໂຕປັ່ນຕິ? ບໍ່ມີຜູ້ກວນບໍ່? ບໍ່ມີຜູ້ກວນ. ມັນມີຜູ້ຫຍອກເດ້. ຄຳວ່າຂ້ອຍມາກັບເຈົ້າບັດຊິມີຜູ້ຫຍອກແດ່. ພີ່ນ້ອງເອີຍເນາະ. ຄືເຫັນອ້າຍວຽງຂີ່ລົດເຂົ້າມາ ບໍ່ຄືຜູ້ດຽວ. ມາຊື້ຫຍັງແດ່ຫຳນີ້? ເກີບ ຊື້ ເກີບໃຫ້ໝໍນັ້ນບໍ່? ຜູ້ນີ້ແນ່ນີ້. ຖືເກີບເຂົ້າໄປຖິ້ມ ໝໍນີ້ບໍ່ມີເກີບຖືບາດ. ເປັນໂທດ ວ່າຊິຊື້ໃຫ້ໝໍນີ້. ໝໍແມັກເປັນໂທດ. ມາສອງຄົນບໍ່ດຽວນີ້? ຫາມຶງແດ່ ຜູ້ສາວເອົາເງິນມາໃຫ້ນະ. ໄດ້ແລ້ວ ຊື້ແລ້ວ. ໂອ້ ເພິ່ນນັບເງິນພີ່ນ້ອງ. ຊື້ແລ້ວ ຍັງບໍ່ຈ່າຍຄ່າເກີບ. ປ່ຽນກ່ອນ. ປ່ຽນ. ໂອ້ ເຮັດໄດ້ຊະເນາະ ດູຊິເນາະ ເຂົ້າໄປພຸ້ນແດ່ເນາະ. ເຈົ້າຊິເຂົ້າແລ້ວບໍ່ນີ້? ເຂົ້າແລ້ວ ຈ່າຍຄ່າເກີບແລ້ວ. ໂອເຄ ໂອເຄ ຈ້າ ໂອເຄ ໄປ ເຈີກັນ. ໂອເຄ ໂອເຄ ສະບາຍດີ. ພີ່ນ້ອງ ນີ້ກໍຖືວ່າຄລິບໃນຊ່ອງຕູ້ສິດເດີພີ່ນ້ອງເອີຍເນາະ. ກະມາເຫັນຄຳຫຼ້າເພິ່ນຢູ່ ມາຊື້ເກີບ ແບບວ່າມາຊື້ໝາກເຜັດພີ່ນ້ອງເອີຍເນາະ. ເອົ້າ ມາຊື້ເກີບ ມາຊື້ໝາກເຜັດ ແລ້ວກໍທາງເຮົາກໍເລີຍແວະທັກທາຍເນາະ ຄິດວ່າເພິ່ນຈະໄປໄກເນາະ ຕູ້ສິດເນາະ. ຢ້ານວ່າເປັນຫຍັງບໍ່? ແມ່ນໆ. ສຳບາຍດີທຸກຄົນ ສະບາຍດີເດີ ພົບພໍ້ກັນກັບ ອັນນ່າ ຕູ້ສິດປັນສຸກເດີພີ່ນ້ອງ. ໂດຍ ມື້ນີ້ກະຖືວ່າມາພົບພໍ້ກັນພີ່ນ້ອງມື້ນີ້. ມື້ວານນີ້ຕູ້ສິດນະເດີນທາງໄປມຸກດາຫານ ໄປຊື້ເຄື່ອງໂຮງສີ ພາອີ່ແມ່ໄປຊື້ເຄື່ອງໂຮງສີ ແຕ່ວ່າບໍ່ໄດ້ເຮັດຄລິບບອກ FC ພີ່ນ້ອງເນາະ ບໍ່ໄດ້ເຮັດຄລິບບອກທຸກຄົນ. ກໍມີ FC ສົ່ງມາຖາມເນາະ ແລ້ວກະເອື້ອຍພິມກະໂທມາ ເອື້ອຍພິມກະໂທມາເນາະ ບ່າວວຽງເນາະ. ແມ່ນ. ວ່າອັນໄດ້ເຂົ້າຢູ່ບໍ່ມື້ນີ້ ເພາະວ່າໄດ້ຍິນຂ່າວວ່າ ເຈົ້າມາບໍ່ວານນີ້? ມາ. ຫ້ອງນ້ຳກໍຊິແລ້ວແຫຼະເນາະ. ໜ້າຈະຍັງແຕ່ຕິດບານປະຕູແຫຼະມື້ນີ້. ກໍເລີຍວ່າເອື້ອຍພິມວ່າຢ້ານວ່າຊ່າງແກ້ວລາວຢາກໄດ້ເງິນຄ່າຊ່າງພີ່ນ້ອງ ຄືວ່າ ສອງສາມມື້ກ່ອນນັ້ນ ອັນນ່າ ທາງບ່າວບອດ ຄືເຮົາຮູ້ແຫຼະເນາະ ທາງບ່າວບອດລາວເສຍຫຼານ ຫຼານຊາຍໄປເນາະ ກັບໂອລິ ກໍຂໍສະແດງຄວາມເສຍໃຈ ກໍຍ້ອນວ່າບ່າວບອດບໍ່ໄດ້ເຂົ້າມາເບິ່ງງານ ແລະ ເອື້ອຍພິມກໍເລີຍຝາກເງິນມາໃຫ້ທາງຕູ້ສິດກັບບ່າວວຽງ ແລະ ຊື້ແນວກິນແດ່ 1000 ມື້ນັ້ນເດ້. ໂດຍ. ຊື້ແນວກິນແດ່ ແລ້ວກະເພື່ອຄ່າຊ່າງນຳແດ່ 3000 ແລະ ບັດນີ້ແຫຼະ ເອື້ອຍພິມລາວກໍເລີຍສົ່ງມາ ຢ້ານວ່າມື້ນີ້ຂ້ອຍບໍ່ໄດ້ເຂົ້າມາ. ລາວຝາກມາຕື່ມ ເວົ້າງ່າຍໆຊະ. ແມ່ນ. ເພາະວ່າຄ່າຊ່າງທັງເບິດນີ້ 7000 ບໍ່ ເຮັດຫ້ອງນ້ຳ. ປະມານນີ້ແຫຼະ ໄດ້ຍິນບ່າວບອດເວົ້າ ນີ້ແຫຼະ ມັນເງິນບໍ່ພໍ ແລ້ວກໍເລີຍຝາກມາຕື່ມ ໄປເຮັດຫ້ອງນ້ຳ ມັນຊິຕົກຢູ່ປະມານ 20000 ກວ່ານະ. ເຮັດຫ້ອງນ້ຳ. ແຕ່ວ່າຖ່າຍກ້ອງຫຼັງກໍໄດ້ເດີ ບ່າວວຽງ ຄຳວ່າມັນ ອັນ ມັນອັນນີ້ພີ່ນ້ອງ ແຕ່ວ່າຄັນແມ່ນວ່າຂ້ອຍບໍ່ມາ ຂ້ອຍກໍຊິ ຄັນວ່າຂ້ອຍບໍ່ມາ ຂ້ອຍກໍຊິຝາກເງິນໃຫ້ນຳບ່າວວຽງຫັ້ນແຫຼະ ພີ່ນ້ອງເອີຍເນາະ. ຂ້ອຍກໍຊິຝາກເງິນໃຫ້ບ່າວວຽງ ແຕ່ມື້ນີ້ກໍມາ ທຸກຄົນເອີຍເນາະ. ເບິ່ງເດີ ຫົນທາງ ທຸກຄົນເອີຍເນາະ. ນີ້ຝົນຕົກເດ້ທາງພີ້ເນາະ ບ່າວວຽງ. ແມ່ນ. ຕົກຢູ່ແຕ່ບໍ່ແຮງເບິ່ງ. ຈ້າ ອັນນີ້ກຳລັງເຂົ້າໄປ ກຳລັງຊິເຂົ້າໄປຫາຄຳຫຼ້າ ເຂົ້າໄປໃນໝູ່ບ້ານເນາະ. ແມ່ນ ນີ້ ບ່າວວຽງ. ສະບາຍດີເດີ FC. ກຳລັງຊິເຂົ້າໄປຫາອັນຄຳຫຼ້າ ພີ່ນ້ອງເອີຍເນາະ. ໂດຍ. ກັບບ່າວວຽງນີ້ແຫຼະ ພີ່ນ້ອງເອີຍ. ມື້ວານນີ້ເນາະ ເຂົ້າໄປກໍຍັງເຫຼືອແຕ່ ໜ້າຈະຍັງເຫຼືອແຕ່ຕິດບານປະຕູແຫຼະ ພີ່ນ້ອງເອີຍ ສຳລັບຫ້ອງນ້ຳເນາະ. ເພາະວ່າອັນເຮົາ ຕອນທີ່ບ່າວວຽງອອກເມືອນະ ເພິ່ນສາບແລ້ວແລ້ວ ຍັງເຫຼືອແຕ່ປັ່ນແຫ້ງຊື່ໆ ຍັງເຫຼືອແຕ່ລົງຟອງລົງຫຍັງຊື່ໆ ພີ່ນ້ອງເອີຍເນາະ. ມື້ນີ້ກະບາງທີກະອາດຈະຕິດບານປະຕູ ຫຼືວ່າຕິດຫົວສ້ວມ ມື້ວານນີ້ກະທັນໄດ້ຕິດ ຕອນທີ່ບ່າວວຽງ ຫຼືວ່າເພິ່ນຕິດແລ້ວບໍ່ ຕອນທີ່ວ່າເຮົາອອກເມືອກະຍັງບໍ່ຮູ້ເທື່ອເນາະ. ໂດຍ. ເພາະວ່າເພິ່ນແບ່ງເຮັດວຽກອັນເຮືອນພໍ່ປະສົງນຳ ຊຸມລຸງຊ່າງນະ. ເພິ່ນແບ່ງເຮັດທັງເຂົາພໍ່ປະສົງພີ້ ກະກໍ່ເຮືອນຢູ່ທາງພໍ່ປະສົງພີ້ນຳຫັ້ນນະ. ໂດຍ ໂດຍ. ນະຮະ ເຮົາຫາກແຕ່ວ່າວຽງບໍ່ໄດ້ແວະຢູ່ພີ້ມື້ວານນີ້ ມີແຕ່ນັ້ນເລີຍ ມີແຕ່ອັນເຂົ້າໄປຖ່າຍທ້າວຄຳຫຼ້ານີ້ກະນັ້ນ ເພາະວ່າມື້ວານນີ້ເພື່ອວຽງຊິໄດ້ມາພີ້ນະ ຈົນຮອບບ່າຍ. ເພາະວ່າໄປຖ່າຍທາງສາວຈ້ອຍກັບເຮືອນປ້າແອພຸ້ນແຫຼະ. ໂດຍ. ກະເລີຍແວະໄປພຸ້ນກ່ອນ ແລ້ວຈັ່ງໄດ້ເຂົ້າມາທາງນີ້ຫັ້ນນະ. ໂດຍ ໂດຍ. ເພິ່ນກະໂທຖາມຢູ່ມື້ວານນີ້ ເລື່ອງຕອນກິນເຂົ້າ ເພິ່ນວ່າຊຸມເຮົາບໍ່ໄດ້ເຂົ້າໄປບໍ່ ຍັງບໍ່ເຫັນໃຜຈັກຄົນ ທີມງານກະຍັງບໍ່ມີໃຜເຂົ້າໄປ. ກະເລີຍວ່າພາກັນກິນໂລດວ່າ ຂ້ອຍຍັງຢູ່ມຸກຜູ້ຂ້ອຍ. ແມ່ນ ເພາະວ່າເຮົາແຕ່ລະມື້ເຮົາກິນເຂົ້ານຳກັນຫັ້ນນະພີ່ນ້ອງ. ເພາະວ່າແນວກິນແນວຢູ່ເນາະ. ໂດຍ. ເປັນອາຫານການກິນ ມີຫຍັງກະກິນນຳກັນ ມີຫຍັງກະກິນນຳກັນ ບໍ່ແມ່ນຊິວ່າ ແບ່ງພັກແບ່ງພວກເນາະ. ແມ່ນໆ ບໍ່ແມ່ນແຕ່ວ່າຊິວ່າຊຸມມັນຊ່າງກິນແຕ່ເພິ່ນຈັ່ງຊັ້ນຈັ່ງຊີ້ ບໍ່ແມ່ນພີ່ນ້ອງເນາະ ມີຫຍັງກະສູ່ກັນກິນ. ສົມມຸດວ່າເທື່ອບໍ່ມີອັນທາງເອື້ອຍເພິ່ນຊື້ໃຫ້ກະ ລາງເທື່ອບາງທີກະຊຸມເພິ່ນຫັ້ນແຫຼະ ສຽງເຂົາອັນປ້າປະສົງປະເສີດເນາະ ເພິ່ນ ເພິ່ນຊິຫາແນວກິນໃຫ້ກິນເນາະ. ເພິ່ນກະຫາແນວກິນໃຫ້ຊຸມເຮົາກິນ ເຮົາກະກິນນະ ຊຸມເຮົາເປັນຄົນງ່າຍໆຢູ່ແລ້ວ ກິນມີຫຍັງກະກິນເນາະ ບໍ່ໄດ້ວ່າຢາກກິນແຕ່ແນວກິນແບບແຊບໆ. ໂດຍ ເນາະ. ແມ່ນ ແຕ່ວ່າມື້ນີ້ໄດ້ກິນແນວແຊບເດ້ມື້ນີ້. ໄດ້ຍິນທາງອັນ ຊອຍຈຸໄດ້ບໍ່ນີ້ເນາະ. ຈັກຊິວ່າ ຫຼັງເອົາກະໄດ້ ຊອຍຈຸ ຫຼືວ່າແນວໃດເນາະ. ກະລອງເບິ່ງພີ່ນ້ອງເອີຍ ທາງທີມງານເພິ່ນ ເຈົ້າກະຖ່າຍເຈົ້ານຳເດ້. ນັ້ນນຳ ກະເຮົາຍັງບໍ່ອັນນັ້ນນະ ຈົນເທົ່າໃຫ້ເພິ່ນມາກ່ອນໄດ໋ຕູ້ເອີຍ. ໃຫ້ເພິ່ນມາອັນ ຈັກ ຄົບກ່ອນ ຈັກ ແຕ່ວ່າຈັກອັນໄປຮອດໃສແຫຼະ ດຽວຊິໄປອັບເດດເບິ່ງບັດໄປຮອດເນາະ. ຈະນັ້ນນີ້ແຫຼະທຸກຄົນ ບັດໄປຮອດຊິອັບເດດເບິ່ງເລີຍ ຕໍ່ໃສ່ກັບຄລິບຕົວນີ້ແຫຼະ. ອັນນີ້ພໍດີບັງເອີນເຫັນຄຳຫຼ້າ ຄິດວ່າເປັນຫຍັງບໍ່ ຄິດວ່າລູກເປັນຫຍັງບໍ່ ໃຜເປັນຫຍັງບໍ່ນະ ຄືຂີ່ລົດອອກໄປພຸ້ນ. ກະເລີຍເປັນຫ່ວງ ກະເລີຍ ທີ່ຈິງເຮົາກາຍແລ້ວເດ້. ໂດຍ. ກາຍແລ້ວ ບ່າວວຽງວ່າ ຄຳຫຼ້າ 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 ວ່າ. ກະເລີຍໂງ່ຄືນໃຫ້. ໂງ່ຄືນ ໂງ່ຄືນໄປຖາມວ່າໄປໃສຄຳຫຼ້າ. ຄຳຫຼ້າວ່າໄປຊື້ໝາກເຜັດ ຍັງດຳໄຮ່ດຳນາຢູ່ເດ້. ແມ່ນໆ ນະ. ເນາະ. ດຳໄຮ່ດຳນາຢູ່ ຄົນດຳໄຮ່ດຳນາເດ້. ໂອ້ ເຮັດ ລຸຍ ລຸຍ ລຸຍ. ດຳໄຮ່ດຳນາ ດຳຫຼ້າດີລາວເນາະ. ແມ່ນ ກະບໍ່ເຖິງຂັ້ນຫຼ້າເນາະ ຄົນເຮັດນາໄວ. ອັນນີ້ກະເລີ່ມທາງຂຽວນຳເດີກະມີເດ້. ກະດຽວຊິພາເຂົ້າໄປອັບເດດເບິ່ງເດີພີ່ນ້ອງເດີ ຈັກໜ້ອຍເດີວ່າຮອດຂັ້ນຕອນໃດ ແລ້ວຈັ່ງວ່າກັນອີກພີ່ນ້ອງເອີຍເນາະ. ດຽວທາງຕູ້ສິດກັບບ່າວວຽງເນາະ ຊິໄດ້ພັກຄລິບ ພັກອັນນັ້ນໄວ້ກ່ອນເດີພີ່ນ້ອງເດີ. ໄປເຈີກັນຢູ່ພຸ້ນແຫຼະ ໂດຍ ຢູ່ນັ້ນ. ດຽວລົດໄຖມາກ່ອນພີ່ນ້ອງ ອັນນີ້ລົດໄຖນະ ລົດໄຖມາ ເຕິກໆມາໄດ້ລະ. ໂອ້ຍ ຊິງເປັນຊິງເລີຍໂຕນີ້ ເດີພໍ່ ຮອດ. ໂອ້ໂຫ ໂອເຄເນາະ ວຽງເນາະ. ໂດຍ ໄປເຈີກັນຢູ່ ໄປເຈີກັນຢູ່ພຸ້ນພີ່ນ້ອງເອີຍ ອັບເດດເບິ່ງທາງຫ້ອງນ້ຳຄຳຫຼ້າພຸ້ນແຫຼະ. ໂດຍ ວ່າໄປຮອດຂັ້ນໃດ ເພາະວ່າວຽງເມືອກະ ມັນຍັງບໍ່ໄດ້ຄ່ຳປານໃດນະ ມື້ວານນີ້. ຈັກວ່າແລ້ວແລ້ວບໍ່ຈັກ. ແມ່ນ ຈັກວ່າແລ້ວແລ້ວບໍ່ຈັກ ມາເຮົາກະມາຮອດ ວ່າຊິໄດ້ມື້ເຮົາອອກໄປມື້ນັ້ນກະທັນໄດ້ກໍ່ບໍ່ແລ້ວ ວ່າກໍ່ແລ້ວແຫຼະ ເນາະ. ໂດຍ ໂອເຄເນາະ ໂອເຄ ໄປ. ອ້າວ ທຸກຄົນເອີຍເນາະ ທັກທາຍສະບາຍດີທຸກຄົນເນາະ. ຫຼັງຈາກທີ່ວ່າຕູ້ສິດໄປເຈີຄຳຫຼ້າມື້ເຊົ້ານີ້ ຕອນຂາເຂົ້າມາ ບາດນີ້ເພິ່ນມາແລ້ວກັບລູກເພິ່ນ. ໂອ້ ພາກັນມາໃສເດ້ພີ່ນ້ອງເອີຍເນາະ. ປາໂທ້ ຄຳຫຼ້າ ຄຳຫຼ້າ ຫ້ວຍ ພາກັນມາແຕ່ໃສດຽວນີ້? ນີ້ພີ່ນ້ອງເອີຍເນາະ ອັນນີ້ກະເປັນເສົາເຮືອນຕົວນີ້. ໄປຊື້ເກີບໃຊ້ໜີ້ເຂົາບໍ່? ໂດຍ ໂອ້ ລູກເພິ່ນເຮັດເກີບເຫ່ຍ ເຮັດເກີບເສຍພີ່ນ້ອງເອີຍເນາະ. ວ້າ ບໍ່ໄດ້ມາມື້ໜຶ່ງ ມີຫຍັງໄດ້ປ່ຽນແປງນີ້ ຄຳຫຼ້າພາເລາະເບິ່ງແດ່ດຸ. ຮະ ບໍ່ ພາເລາະເບິ່ງດຸ ພາເລາະເບິ່ງດຸ. ຮະ ຮະ ປູກໜໍ່ໄມ້ ປູກໜໍ່ໄມ້ ແລ້ວກະເສຍຫຍ້າຄືນ ເສຍຫຍ້າພ້ອມ. ເພິ່ນເຮັດຂີ້ຮ່ອງ ເຮັດນ້ຳໄຫຼເດ້ພີ່ນ້ອງເດ້ ເຮັດຮ່ອງນ້ຳໄຫຼ. ໂອ້ ໂຕ ແລ້ວກະປູກອັນນີ້ບໍ່? ໂດຍ ແມ່ນຫຍັງອັນນີ້? ພວກໜໍ່ໄມ້. ແລ້ວກະທາງໜ້າທາງອອກ. ໂຕ ໃຜພາເຮັດ ພໍ່ບໍ່? ພໍ່ພາເຮັດ. ພໍ່ເພິ່ນພາເຮັດພີ່ນ້ອງເອີຍເນາະ. ໂພນໂຕນີ້ກະກ້ຽງຄັກ. ຊ່ວຍທາງຫຼັງລຽບຮ້ອຍບໍ່ຄຳຫຼ້າ? ໂດຍ ທາງຫຼັງກະຍັງບໍ່ຫຼາຍ. ປາ ພາໄປເບິ່ງໜ້ອຍຕິ. ເບິ່ງ ຢຸດກ່ອນ ຢຸດກ່ອນ. ສົ່ງນີ້ໃສ່ສະແອວໄດ້ບໍ່? ສະແອວໃສ່ໄດ້. ໂອ້ໂກຍ ຊື້ໃໝ່ບໍ່? ໂດຍ ແນ່ ດີ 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 ມີເງິນນະກະຊື້ເອົານຳ ມັນກະບໍ່ໄດ້ແພງດອກເນາະ. 30,000 ຫັ້ນເດ 30,000 ກີບໜຶ່ງ. ບາງຢ່າງບາງທີຊຸມອ້າຍກະຄິດບໍ່ເຖິງໄດ໋ ຄ່າວຽກຄ່າຫຍັງ. ໂດຍ ເຈົ້າກະຈັດການເອງ. ໃສມີຫຍັງແດ່ອັນນີ້? ເສຍຫຍ້າ ແລ້ວກະປູກຕົ້ນກ້ວຍກັບເຂົາ ບ່າວແສນຫວ່ານ. ຮະ? ບ່າວແສນ ບ່າວຈິດ. ເດ້ພີ່ນ້ອງ ຫຍ້າອັນນັ້ນ ຫຍ້າທີ່ວ່າເຂົາເອີ້ນວ່າຫຍ້າອັນ ງາມ. ຮະ? ຫຍ້າຍຸບ. ຫຍ້າຍຸບ ພາສາໄທເອີ້ນຫຍ້າຫຍັງ? ໄມ່ຮູ້ເໝືອນກັນ. ໂດຍ ຜູ້ ມີກົກກ້ວຍອີກ ກົກກ້ວຍບ່າວແສນເອົາມາໃຫ້. ໂດຍ ເດ້ພີ່ນ້ອງເອີຍເນາະ ໄປຕິ ຍ່າງພາເລາະໄປເບິ່ງໜ້ອຍຕິ ໄປ ໄປ ໄປ. ໂອ້ ໂອ້ ປູກມື້ດຽວຕິດໂລດ ກົກກ້ວຍອັນນີ້ເນາະ. ໂອ້ 11 ໂດຍ ປູກມື້ດຽວຂຽວໂລດອັນນີ້. ອ້ອມເຮືອນເລີຍບໍ່ອັນນີ້? ກົນໂຕນັ້ນວ່າຊິກົນອອກຖິ້ມ ມັນກີດທາງລົດໂພດ. ປູກອ້ອມເຮືອນເລີຍບໍ່ອັນນີ້ຄຳຫຼ້າ? ໂດຍ. ຄຸ້ມ. ນັ້ນຍັງບໍ່ຫຼາຍ ແຕ່ບໍ່ມີ ຍາມແລງ ເຮົາຍັງໄດ້ຊື້ເອົາໄດ້ກໍໜໍ່ໄມ້. ເອົ້າ ເບິ່ງໄດ້ກໍກ້ວຍ. ສຳບາຍດີເດີບ່າວວຽງ. ສະບາຍດີ. ເບິ່ງໄດ້ກໍກ້ວຍ. ປູກວ່າ ປູກຕອນແລງບໍ່? ໂດຍ. ບໍ່ແສນມີພໍ່ພ້ອມ ບໍ່ຈິດ. ເສຍກາງຄືນເລີຍ. ມີເວລາ. ຄິດຮອດ ຄິດຮອດອ້າຍຢູ່ບໍ່? ອ້າຍ ຄິດຮອດ ບໍ່ໄດ້ມາມື້ນີ້. ເຂົ້າມາ ເອົາ ບໍ່ມີຄົນກວນຕີກັນເນາະ. ໂດຍ. ເອີຍ ເນາະ ເນາະ. ໂດຍ. ມີຜົວແລ້ວມັນຊິຢູ່ເນາະ ເສຍໄປຈັກໜ້ອຍ. ໂດຍ. ຜົມເລີ່ມຍາວແດ່ເດີ ຜົມນີ້ເດີ. ໂດຍ. ຄັນວ່າໄດ້ອອກໄປນອກກະຕັດນຳ. ໂດຍ. ຕັດຄໍບໍ່ ຫຼືຕັດຜົມ? ຕັດຄໍໄປບໍ່ໄດ້ເລີຍ. ເອົາເລີຍ. ບາງຄົນເລີຍເນາະ ເສຍອອກໄປຈັກເລັກຈັກນ້ອຍ ໃຫ້ມັນເປັນ. ຮອດກົກກ້ວຍເລີຍເນາະ. ຢ້ານລົ້ມໃສ່ເສົາໄດ້. ຄົນໜ້ອຍບໍ່? ແມ່ນໆ. ເບິ່ງພີ່ນ້ອງ ດຽວຕຸສິດຊິ ອັນນ່າ ພາທຸກຄົນມາເບິ່ງດູບາດນີ້ ບ່າວວຽງຮອດຂັ້ນໃດແລ້ວ ບ່າວວຽງຫ້ອງນ້ຳນີ້ ເຮີ. ເອີຍ ເຫຼືອແຕ່ຕິດຫົວສ້ວມກັບມັນ ອັນນັ້ນຫັ້ນແຫຼະ. ປະຕູຫັ້ນແຫຼະບາດ. ໂອ້ ລາວຫຼົບຄັກແນ່ເນາະ ອັນຂ້າງຫ້ອງນ້ຳນີ້ເນາະ. ເພິ່ນອັນຕອກຫຼົບຄັກແນ່ອັນນີ້. ຕອກຫຼົບຄັກແນ່ ໃສ່ໄມ້ອັນແປ້ນລົມ ມັນກໍເອົາໄມ້ 48 ເລີຍ. ເອີ ແຕ່ວ່າວົງກົບນີ້ຕັ້ງຈຸອັນນັ້ນເລີຍເນາະ. ແມ່ນ. ຈຸອັນນີ້ເລີຍ ວົງກົບນີ້ ວົງກົບ. ມັນບໍ່ໄດ້ສູງເດ້ ອັນຫ້ອງນ້ຳແບບພໍດີ ພໍດີວົງກົບເນາະ. ແມ່ນ. ແຕ່ວ່າຊິເຮັດສູງຂຶ້ນຈາກພື້ນແນ່ເນາະ ພີ່ນ້ອງ. ເດ້ ກັນເປື້ອນຮອບຢູ່ວ່າ ເດ້ ກັນເປື້ອນຮອບ ປູນບໍ່ຮອບ. ເພິ່ນບໍ່ໄດ້ຊື້ມາເພີ່ມບໍ່? ຮະ? ປູນເບິດເລີຍບໍ່ຫວານ? ມັນຍັງໜ້ອຍໜຶ່ງ ເພິ່ນວ່າຊິຕິດຊູໂຄກັບອັນນັ້ນກໍເບິດ. ອໍ ກັບກໍ່ຕົວຢູ່ໃນກໍເບິດ ບໍ່ພໍ. ຊິກໍ່ອີກ ກໍ່ຫຍັງ? ກໍ່ຕົວເບິດອັນນັ້ນ. ຈັກວ່າແລ້ວເບິດແລ້ວເດ້ພີ່ນ້ອງເອີຍເນາະ ແຕ່ວ່າຍັງບໍ່ໄດ້ໃສ່ແຕ່ຝາ ຍັງບໍ່ໄດ້ໃສ່ຝາອັນນີ້. ແຕ່ວ່າຄຳຫຼ້າປູກອັນນີ້ ຕຸສິດບໍ່ໄດ້ມາວານນີ້ ຄຳຫຼ້າປູກກົກກ້ວຍເນາະ ປູກກົກກ້ວຍອ້ອມເລີຍ. ດີ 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 ພີ່ນ້ອງເອີຍເນາະ ຖືວ່າມັນກະ ຄັກເນາະ ຄັກ ປູກອ້ອມໄວ້ກໍດີ ເພາະວ່າມັນຈັ່ງເຢັນຈັ່ງຫຍັງ ພີ່ນ້ອງເອີຍເນາະ. ໄມ້ກໍເຮົາເອົາໃຫຍ່ມາປູກທາງນີ້ກໍໄດ້ ທາງຫຼັງບ້ານ ທາງເບື້ອງ ຄົນບໍ່ກິນແລ້ວບໍ່ ແຕ່ບໍ່ມີເຮົາຍັງຊື້ໜໍ່ໄມ້ຫຍັງ ໜໍ່ໄມ້ລ້ຽງນ້ອງບໍ່? ໂດຍ. ເອີ ແຕ່ມັນຍັງບໍ່ໃຫຍ່ເນາະ ກໍມັນຍັງບໍ່ໃຫຍ່ ກໍນັ້ນກໍຈະໂຄ່ນບໍ່ ຈະຢູ່ທາງ ບໍ່ໂຄ່ນກໍໄດ້ ປະໄວ້ໄດ້ເນາະ. ໂດຍ. ມັນເປັນຂອງເຂົາ. ມີແຕ່ບໍ່ໄດ້ລະຄຸມໄຟໃຫ້ມັນໄໝ້ຕໍ່ໂຕທາງເຂົ້າຫັ້ນເນາະ. ໂດຍ. ມັນຍັງມີຕໍ່ເດ້ພີ່ນ້ອງ ທາງເຂົ້າ ທາງເຂົ້າກໍຄື ເລີ່ມແປນແລ້ວເນາະ ບໍ່ໄດ້ມາມື້ດຽວກະມີ ເພິ່ນໄດ້ເສຍ ບັດນີ້ລູກກໍຍ່າງໄປໄດ້ ມີຄວາມແຕກຕ່າງໂລດເນາະ ໄປຍ່າງມາກໍສະບາຍບັດ ນີ້ແຫຼະ ນີ້ບັດແລກກໍມາແຖວນີ້ກໍຍັງຢາກຮົກຢູ່ ຄຳຫຼ້າເດີ ຕະປອກຕະປູເບິ່ງເດ້ ຕະປູນະ ກວບລົງແມ. ຈຸກ ໂອ້ຍ ຮຽບຮ້ອຍແລ້ວເດ້ ຄ້າງໂອຍໆເດ້. ໂຕນັ້ນແຫຼະ ໂຕທີ່ນະ ຄຳວ່າເພິ່ນເທກັນເປື້ອນພ້ອມນີ້ກໍພໍດີເລີຍໄດ໋ ແຮ່ຊາຍ ພໍດີ. ແມ່ນຫຍັງບໍ່ວຽງ? ເວົ້າແຮ່ຊາຍນີ້ ສົມມຸດວ່າເທກັນເປື້ອນໃສ່ທາງໜ້າທາງຫຍັງ ຄຳວ່າຊື້ປູນມາອີກປະມານສາມສອບ ສອງສອບ ສາມສອບນີ້ພໍດີ ວ່າປູນເບິດ ຄຳວ່າປູນເບິດ ຍັງບໍ່ຫຼາຍ ນະ. ເພິ່ນຊິໄປເບິ່ງອັນນັ້ນພີ່ນ້ອງ ປູນບໍ່ນະຄຳຫຼ້າ? ຍັງເຫຼືອເທົ່ານີ້. ຕິດຫົວຊ່ວງນີ້ເບິດແລ້ວ ບໍ່ພໍ. ອັນນັ້ນຄຳຫຼ້າ ເປັນຈັ່ງໃດ ເລື່ອງເຮືອນນີ້ ມີຂ່າວທາງໃດຢູ່ບໍ່ ມາເພີ່ມເຕີມຢູ່ບໍ່? ຍັງບໍ່ມີ. ຮະ? ຍັງບໍ່ມີ. ວ່າຊິຕັ້ງເສົາຕັ້ງຫຍັງກ່ອນ ຍັງບໍ່ມີບໍ່? ໂດຍ. ດຽວເບິດຄລິບນີ້ຂ້ອຍວ່າຊິມີແຜນຢູ່ກັບບ່າວວຽງເນາະ ບ່າວວຽງເນາະ. ເບິດຄືນີ້ຈັ່ງລົມເນາະ. ຂ້ອຍມີແຜນຢູ່ ແຕ່ວ່າໝູ່ຊິເຫັນດີນຳບໍ່ ແຕ່ເທົ່ານັ້ນແຫຼະ. ເບິ່ງເນາະ. ແມ່ນ ແຕ່ວ່າເຮົາຊິມີແຜນ ເຮົາຊິເວົ້າໃນຄລິບ ເພື່ອວ່າຜູ້ຫຼັກຜູ້ໃຫຍ່ເພິ່ນເຫັນດີເດ້. ໂດຍ. ເພາະວ່າມັນຊິຮອດເຂົ້າພັນສາແລ້ວ ຖ້າຄຳຫຼ້າບໍ່ຕັ້ງເສົາ ເອົາມື້ເອົາຍາມນີ້ 3 ເດືອນເດ້ພີ່ນ້ອງເອີຍ ອີກ 3 ເດືອນເດ້ ຖ້າຄຳຫຼ້າບໍ່ຕັ້ງເລີຍນະ. ຍັງຄາ ໄດ້ຍິນເຂົາເວົ້າຢູ່ ເຂົາອີ່ພໍ່ເວົ້າ ຍັງແຕ່ຄາທາງອ້າຍແລ້ວ ຍັງໄປຖາມແຕ່ເຈົ້າ. ແນວໃດ? ລາວຢາກຕັ້ງໄວ້ກ່ອນບໍ່? ລາວຢາກເວົ້າ ຢາກຕັ້ງໄວ້ກ່ອນໄດ້ບໍ່? ເອີ. ຊ່າງຫັ້ນນະ. ເອີ ຫ້ວຍ ຕ້ອງຖາມຊ່າງແຫຼະ ທາງອ້າຍແຮ່ງຢາກໃຫ້ຕັ້ງໄວ້ແລ້ວເນາະ. ຊ່າງກໍວ່າຕັ້ງໄດ້. ຕັ້ງໄດ້ ເງິນມັນເວົ້າເລື່ອງງົບຫັ້ນແຫຼະບາດນີ້. ບໍ່ ແບບຕັ້ງເທົ່າໃດວະ ເສົາໜຶ່ງສອງເສົາກໍໄດ້ ໄວ້ກ່ອນ. ເຫັນດີຢູ່. ຄຳຫຼ້າວ່າຢາກຕັ້ງໄວ້ກ່ອນບໍ່ ຈັກເສົາໜຶ່ງບໍ່? ໂດຍ. ມັນບໍ່ຢາກນັ້ນແຫຼະ ຄຳວ່ານະ. ຮະ? ໜຶ່ງ ບໍ່ ແລ້ວແຕ່ຊ່າງ. ແຕ່ວ່າເອົາເສົາຂວັນນະນະ ບ່າວວຽງ ຫຼືວ່າແນວໃດເນາະ ຫຼືວ່າຕັ້ງ ເຮົາຢາກຕັ້ງບໍ່ເລີຍໄດ້ ຄັນຕັ້ງເນາະ. ເອີ ມັນບໍ່ງາມນະ. ແມ່ນ ວ່າຈັກຊິວ່າແນວໃດລຸ ຈັກ ຫາກໍເຮັດໂລດແຫຼະຂ້ອຍ ຄຳວ່າເຮັດນະ ແຕ່ເທົ່າທີ່ເຮັດທີ່ຜ່ານມາ ແບບວ່າຄຳວ່າເຮັດແບບນີ້ນະ ແມ່ນຫາກໍເຫັນໂລດແຫຼະ ບໍ່ເຄີຍນະ ຍັງບໍ່ເຄີຍເຫັນນະ ຈັກແລ້ວເຮົາບໍ່ຮູ້. ອຸກໃຈຢູ່ບໍ່ ຄຳຫຼ້າຊຸດນີ້ມາບາດນີ້ ອຸກໃຈອີກບາດໜຶ່ງກັບບາດໜຶ່ງເນາະ. ຄັນວ່າບໍ່ເຮັດພີ່ນ້ອງ ຄັນວ່າບໍ່ຕັ້ງຂຶ້ນພັດອີກ 3 ເດືອນເດ້ ຂ້ອຍກໍຊິບໍ່ໄດ້ມາໄດ້ ເພື່ອຮອດພຸ້ນນະ ເພາະວ່າມັນເຂົ້າລະດູການຊື້ເຂົ້າ ແລ້ວຂ້ອຍກໍຊິໂຈະຄືກັນພີ່ນ້ອງ. ຂ້ອຍຢາກຊ່ອຍໃຫ້ສຳເລັດໄວໆຢູ່ ແຕ່ຊ່ຳທີ່ຊິມາໄດ້ ຂ້ອຍກໍໄດ້. ອ່ະ ໂອເຄ ພີ່ນ້ອງເອີຍ ກັບທີມງານອີກເທື່ອໜຶ່ງ. ແມ່ນໆ ໃຫ້ອັນນັ້ນທີມງານມາກ່ອນ. ອ່ະ ດຽວໃຫ້ບ່າວວຽງລົມກັນກັບຄຳຫຼ້າກ່ອນເດີ ຖ້າເດີ. ນັ້ນດອກພີ່ນ້ອງ ຂ້ອຍຊິປິດຄລິບກ່ອນເດີ. ສະບາຍດີຄຳຫຼ້າ. ເພາະວ່າເຮົານັ້ນພີ່ນ້ອງເນາະ ເພາະວ່າທຸກສິ່ງທຸກຢ່າງມັນກໍຕ້ອງໃຊ້ເວລາ ຄືບ່າວວຽງເຄີຍເວົ້າ ຕ້ອງໃຊ້ເວລາ. ອ່ະ ພີ່ນ້ອງ ດຽວຕຸສິດຊິໄດ້ຂໍໂຕຈົບຄລິບເນາະ ຈົບຄລິບ ຫຼືວ່າປິດຄລິບລົງໄວ້ພຽງສ່ຳນີ້ເດີພີ່ນ້ອງເອີຍເນາະ. ຂອບບຸນຂອບຄຸນພໍ່ໆແມ່ໆ FC ສູ່ຄູ່ສູ່ຄົນ ທີ່ຄອຍຕິດຕາມຮັບຊົມ ແລະກໍເປັນກຳລັງໃຈເນາະ ກົດໄລກົດແຊພີ່ນ້ອງເອີຍ. ຖືວ່າມາມື້ນີ້ເນາະ ເຮືອນຄຳຫຼ້າຖືວ່າຕ່າງຫຼາຍ ແປນເອີດເຕີດ ຄົນດຸຄົນໝັ່ນເນາະພີ່ນ້ອງເອີຍເນາະ. ປູກກົກໄມ້ອີກພີ່ນ້ອງເອີຍ ແຕ່ວ່າກໍເລີ່ມຈາກມີບັນຫາ ມີອຸປະສັກໃນການ ເຮົາຢາກຕັ້ງເສົານີ້ແຫຼະພີ່ນ້ອງ. ດຽວຈັ່ງວ່າກັນຄລິບຕໍ່ໄປເນາະພີ່ນ້ອງ. ສຳລັບຄລິບນີ້ ຕຸສິດກໍຊິໄດ້ກ່າວຄຳວ່າສຳບາຍດີພີ່ນ້ອງ ສຳບາຍດີເດີເນາະ.